ໂຫຼ ເຈົ້າ ສະບາຍດີ ຍິນດີຕ້ອນຮັບທ່ານເຂົ້າສູ່ເວັບໄຊ laoprogrammer.com ເນາະ. ເຮົາກໍມາຕໍ່ບົດທີສາມກັນເລີຍ. ໃນບົດທີສາມນີ້ແມ່ນການຈັດການກ່ຽວກັບຂໍ້ຄວາມ ຫຼືວ່າຕາລາງ ເວີກຊີດ ໃຫ້ສວຍງາມ ໃຫ້ມີສີມີສັນ ຕົກແຕ່ງສີ ໃສ່ສີເສັ້ນຂອບ ໃສ່ສີຕາລາງ. ອັນນີ້ເປັນການຈັດການກັບຂໍ້ຄວາມກ່ອນ ກັບຕົວໜັງສືກ່ອນ ຂັ້ນຕອນທຳອິດ. ການຕົກແຕ່ງກໍຊິມີຢູ່ໃນເມນູຂອງໂຮມ ກໍຊິມີຢູ່ ໂຕເມນູທຳອິດກໍຊິແມ່ນຟອນເນາະ ແລ້ວກໍມີອາໄລເມັນ ນັມເບີ ນັມເບີກ່ຽວກັບຕົວເລກ ສະໄຕລ໌ກໍກ່ຽວກັບການໃສ່ສີ ຄໍກໍກ່ຽວກັບເສັ້ນເນາະ ຕາລາງວ່າຊະ. ເອດິດຕິງກໍກ່ຽວກັບການແກ້ໄຂຕ່າງໆເນາະ. ແລ້ວເຮົາຊິມາເບິ່ງການຈັດການກັບອາໄລເມັນກ່ອນ ຂໍ້ຄວາມຕົວນີ້ ອາໄລເມັນ. ແລ້ວເຮົາສາມາດຈັດການກັບຂໍ້ຄວາມໄດ້ແນວໃດແດ່ ກໍຄື ໜຶ່ງ ອັນດັບໜຶ່ງເລີຍ ລຳດັບນີ້ເຮົາເຫັນຢູ່ຂໍ້ຄວາມ ເວລາເຮົາພິມເປັນຕົວເລກນີ້ ໜັງສືຂອງເຮົາມັນຊິມາຊິດຢູ່ຂ້າງເບື້ອງຂວາມື. ແລ້ວເຮົາສາມາດຈັດຕຳແໜ່ງໃຫ້ຢູ່ເຄິ່ງກາງໄດ້ ກໍຄືໃຊ້ເມນູຕົວນີ້ ເຊັນເຕີ ເລືອກເຂົ້າໄປ ເລືອກ ອັນນີ້ກໍຄືຢູ່ດ້ານລ່າງເຄິ່ງກາງເບິດທັງສອງເສັ້ນ. ຕົວນີ້ເຮົາກໍສາມາດໃຊ້ງານໄດ້ ໃນສ່ວນຂອງເມນູອາໄລເມັນ ຫຼືວ່າເຮົາຢາກໃຫ້ຂໍ້ຄວາມເຮົາຢູ່ເຄິ່ງກາງເບິດທຸກອັນ ເຮົາກໍເລືອກເບິດ ແລ້ວເຮົາກໍເລືອກກົດອາໄລເມັນເຊັນເຕີຕົວນີ້ ຈຳນວນລາຄາອີ່ຫຍັງກໍວ່າກັນໄປ. ແລ້ວກໍຊິມີ ຖ້າເຮົາຢາກໃຫ້ຂໍ້ຄວາມເຮົາຢູ່ຂ້າງຂວາ ເຮົາກໍຫຍັບມານີ້ ຂ້າງຊ້າຍ ຂ້າງຂວາ ເຄິ່ງກາງ ແລ້ວເຮົາສາມາດເຄື່ອນໄດ້ໂດຍການໃຊ້ປຸ່ມຕົວນີ້ ເຄື່ອນຕາມຂໍ້ຄວາມເຮົາ ຕາມເຮົາມັກວ່າຊັ້ນຊະ ເຮົາຊິເອົາສ່ຳໃດ ປຶບ ປຶບ ອັນນີ້ກໍຄືຫຍັບຊ້າຍຫຍັບຂວາ. ແລ້ວເຮົາຊິເຫັນຢູ່ເມນູຕົວນີ້ AB ນີ້ ກໍຄືເປັນການປັບແຕ່ງໃຫ້ຕົວໜັງສືຂອງເຮົານີ້ລຽງລຳດັບລົງມາ ໃຫ້ມີຂະໜາດ ມີຄວາມອຽງ. ເຮົາລອງກົດໃສ່ເບິ່ງ ເລືອກຟໍແມັດ ຄວາມອຽງ ຄວາມໂຄ້ງຂອງຕາລາງຂອງເຮົາ ເຮົາຊິເອົາສ່ຳໃດ ເຮົາກໍໂອເຄເອົາ ກໍຈະໄດ້ປະມານນີ້. ຕົວໜັງສືອຽງວ່າຊັ້ນຊະ ກໍຊິວ່າກັນ. ອັນນີ້ກໍເຮົາເລືອກ ສາມາດເລືອກໃສ່ໄດ້ ເຮົາຊິໃຫ້ມັນອຽງໄປຂ້າງໃດ ອຽງໄປຕົງກາງ ແລ້ວກໍຊື່ ກັບໜ້າກັບຫຼັງ ກໍສາມາດເລືອກປິ່ນໄດ້ຕາມຄວາມຕ້ອງການ. ໂຣເທຊັນເທັກລາວຕົວນີ້ ເຮົາກໍສາມາດເອົາກັບມາຄືນ ແລ້ວຍົກເລີກບໍ່ໃຊ້ງານກໍໄດ້. ອັນນີ້ເອົາມາເປັນຄ່າປົກກະຕິ ແລ້ວເຮົາເລືອກຕົວນີ້ ເຮົາກໍຮູ້ແລ້ວ ອັນນີ້ກໍຮູ້ໄປແລ້ວ. ມາເບິ່ງເມນູຕົວນີ້ ຕົວນີ້ກໍເປັນແວມເທັກ ກໍຄືສົມມຸດວ່າເຮົາເອົາເມົາສ໌ມາຊີ້ເບິ່ງແລ້ວ ຊີ້ໃສ່ແລ້ວມັນຊິມີຕົວຢ່າງໃຫ້ເບິ່ງ. ຖ້າເຮົາຊິເຫັນຢູ່ວ່າມັນຊິມີ ເຮົາຊິຮູ້ ຖ້າຂໍ້ຄວາມເຮົາມີຂໍ້ຄວາມຍາວປະມານກາຍແຖວ ກາຍຕາລາງເຮົາໄປແລ້ວ ເຮົາສາມາດໃຊ້ແວມຕົວນີ້ເພື່ອເປັນຫຍໍ້ຕາລາງ ຫຍໍ້ບັນທັດລົງມາ. ເຫັນບໍ່? ມັນຊິມີລູກສອນຊີ້ລົງ ຄຳວ່າໄມໂຄຣຊອບເອັກເຊວ ກໍຄືມັນຍາວແລ້ວມັນຊິເປັນບັນທັດລົງມາໃຫ້ເຮົາອີກບັນທັດໜຶ່ງເນາະ. ອັນນີ້ກໍຄືຕົວນີ້ບໍ່ໄດ້ສຳຄັນຕົວໃດ. ແລ້ວເມນູຕົວນີ້ເດ ເຮັດຫຍັງ? ກໍຄືເປັນເມນູລວມເຊວ ກໍຄືເຮົາມີຢູ່ເຊວ ເວລາເຮົາພິມໃສ່ຢູ່ຈັ່ງຊີ້ ມັນຈະເກີນອອກໄປແມ່ນບໍ່? ມັນເກີນຄໍລັມຕົວນີ້ສອງອັນ. ເຮົາຢາກໃຫ້ລວມໃຫ້ມັນຢູ່ເປັນຄໍລັມດຽວ ເຮົາກໍເລືອກ ແລ້ວກົດຕົວນີ້ ເຮົາກໍຈະໄດ້ເປັນແຖວດຽວ. ເຮົາລອງສັງເກດເບິ່ງ ຖ້າສົມມຸດວ່າເຮົາເອົາອອກມາຢູ່ນອກຕາລາງເດ ມັນຊິເປັນເສັ້ນຢູ່ ສົມມຸດວ່າມັນມີຫຼາຍເສັ້ນຕາລາງຈັ່ງຊີ້ ເຮົາລວມກັນວ່າຊັ້ນ ລວມມັນເປັນຫ້ອງດຽວ ແລ້ວເຮົາສາມາດກັບຄືນໂດຍການເລືອກຕົວນີ້ ເພື່ອໃຫ້ມັນມີແຖວຄືນຄືເກົ່າ. ເຮົາຈຶ່ງສາມາດພິມຂໍ້ຄວາມໄດ້ຍາວໆໄປ. ເຮົາກໍສາມາດລວມເຊວເຂົ້າກັນໃຫ້ເປັນເຊວດຽວ. ເຮົາສາມາດລວມຊຸມນີ້ໄດ້ ການລວມເຊວເປັນເຊວດຽວ. ອັນນີ້ໄວ້ເນາະ ເພື່ອເປັນການລວມແບບຈັ່ງຊີ້ກໍໄດ້ຢູ່ ແຕ່ມັນຫາກບໍ່ຖືກຕາມຫຼັກການເຂົາເນາະ. ເວລາລວມມັນກໍລວມປະມານຫ້ອງໜຶ່ງສອງຫ້ອງນີ້ນະ ເພື່ອບາງຂໍ້ຄວາມເຮົາຢາກພິມຍາວໆ ເຮົາກໍລວມໃສ່ກັນເລີຍ. ອັນນີ້ເປັນການຈັດການກ່ຽວກັບເມນູ Alignment ກໍມີປະມານນີ້ ແລ້ວກໍສາມາດເລືອກຄລິກໃສ່ນີ້ໄດ້ ເພື່ອຈັດການຕ່າງໆ ໃສ່ສີໃສ່ຫຍັງ ເພີ່ມເຕີມເມນູຕົວນີ້. ການຈັດການກັບ Alignment ກະຊິມີປະມານສ່ຳນີ້. ວິດີໂອຕໍ່ໄປເຮົາຈະໄດ້ເບິ່ງກ່ຽວກັບ Number ຄືເມນູຕົວນີ້ Number ເຮົາຊິມາຈັດການກ່ຽວກັບຕົວເລກ ຕົວເລກວ່າເຮົາຕ້ອງຈັດການແນວໃດແດ່ ກ່ຽວກັບຕົວເລກເນາະ. ດຽວເຮົາມາເບິ່ງວິດີໂອຕໍ່ໄປເລີຍ.